ສະບາຍດີພີ່ນ້ອງ ມື້ນີ້ກະມາທົ່ງມາທ່າ ມາປ່າມາດອນ ມາກິນເຂົ້າປ່າຄືເກົ່າ. ແກງປາ ແກງປາສູດ ອບຕ ໝໍ້ຈົນຈະຂວ້ຳແລ້ວນີ້. ໂອ້ ຄວັນດີ. ບັນຍາກາດກິນເຂົ້າປ່າຂອງເຮົາ. ປາກໍບໍ່ໄດ້ໂຕໃຫຍ່. ໂຕໃຫຍ່ໝູ່ວ່າກິນແລງ. ປາພວກເຮົາກໍແບບນີ້ແຫຼະພີ່ນ້ອງ ທຳມະຊາດ ທຳມະຊາດ. ມີຈີ່ກະປູອີກ. ແກງບໍ່ຫັ້ນບໍ່? ປາກມອງແດ່. ບ້ານເຈົ້າເອີ້ນຫຍັງນະ? ເອີ້ນເອາະບໍ່? ເອາະ ຫຼື ອຸ? ເອາະ ອຸ. ໂອ້ ພີ່ນ້ອງ ມາເດີ ພີ່ນ້ອງ ພີ່ເມຍເດີ. ອຸເອາະ ແກງປາ ແກງປາຢູ່ປ່າ. ມັນເອາະເຮັດໄດ້ ໃສ່ໜັກມາເຈາະ. ອຸນີ້ບໍ່ມີນ້ຳ ອຸບໍ່ມີນ້ຳ. ແກງໄດ້ຊັ້ນ ໃສ່ນ້ຳຫຼາຍໆ ໃສ່ນ້ຳຫຼາຍໆ ສູດເຄືອກັບສົດ. ພໍບໍ່? ພະນັກງານເຮົາຈັກຄົນ? ສາມສີ່ຄົນ. ໂຕນີ້ຊິຈີ່ພຸ້ນວ່າ ໂຕນັ້ນແກງ ອຸເອາະ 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 ກໍລົວໆນາຕີ ແລະເກືອ. ທາດໂປຣຕີນສູງ. ເກືອຂີ້ທ່າບໍ່? ເກືອຂີ້ທ່າ ເກືອຂີ້ດິນ ພີ່ນ້ອງ ໄອໂອດິນ. ກິນເລີຍຄໍບໍ່ໜຽງ ໄອໂອດິນ 100%. ພາມາເບິ່ງພໍ່ຄົວກາງປ່າພີ່ນ້ອງ ສອງເຖົ້າເພິ່ນ ຕາແອະເຮັດຢູ່ເຮັດກິນ ລູກເມຍກໍບໍ່ໄດ້ມາ. ເຮັດນຳກິນນຳ. ໝໍ້ ໝໍ້ ໝໍຝ່າຍຕໍ່ຕ້ານນັ້ນ ລັດຖະບານນັ້ນຢູ່ອາເມລິກາ ເຫັນອັນ ເຂົາອັນ ຈີ່ນຳ ຈີ່ນຳ ແກງນຳ ອຸນຳ ເອາະນຳ. ເຫັນອະນຸມັດໂຄງການອັນກໍ່ພະ ທາງໄຟ ກໍ່ສ້າງທາງໄຟ ທາງລົດໄຟຫວຽດນາມ ລາວ ລາວຫວຽດນາມ ກັບຣັດເຊຍ ລາວ ເທົ່ານັ້ນເວົ້າ ໂອ້ຍ ບັກທອງລຸນ. ສ່ຳນີ້ເນາະພີ່ນ້ອງເນາະ ບັນຍາກາດການເຮັດກິນກໍປະມານນີ້ແຫຼະ. ມຶງຊິຫາໜີ້ມາໃສ່ຫົວອີກແລ້ວເນາະ. ເຮົາກໍບໍ່ຢ້ານ. ຂອບໃຈ ຂອບໃຈ ບາຍບາຍ.